Long khi bermal dah he pacar mal ko. ໂອ້ ເຮົາເລີ່ມກິນເຂົ້າ ເປືອກກຸ້ຍ ມາ ກາບສະບາຍດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂຍ. ສຳລັບວັນນີ້ຂ້ອຍກະໄດ້ອອກໄປຫາປາ ພ້ອມກັບທີມງານອ້າຍນ້ອງເຮົານີ້ແຫຼະ ຈະມີບ່າວເປືອກ ແລ້ວກະບ່າວຫຍັບ ບ່າວຍືງ ນ້ອງແຍກ ເຮົາໄປຫ້າຄົນເນາະ. ໂອເຄ ມີແຕ່ທຸກຄົນຕາມເບິ່ງແບບຍາວໆເລີຍ. ນີ້ ຄົນອື່ນນີ້ໄປກ່ອນແລ້ວ ຍັງເຫຼືອແຕ່ຂ້ອຍກັບນ້ອງແຍກເນາະ ແລະ ສ່ວນຂ້ອຍນີ້ແມ່ນຊິຕຶກແຫ ບໍ່ໄດ້ໃສ່ມອງ ແລະ ເຮົາຊິບໍ່ໄດ້ຖ່າຍຕອນຂ້ອຍຕຶກແຫເນາະ. ມີແຕ່ທຸກຄົນຕິດຕາມເບິ່ງການອອກຫາກິນຂອງເຮົາ ຊິໄດ້ຫຼືບໍ່ ຍັງບໍ່ທັນຮູ້ເນາະ. ບ່າວເປືອກກັບອ້າຍຫຍັບໃສ່ມອງ. ເຮົາໃສ່ມອງນີ້ຍັງບໍ່ທັນໄດ້ພໍໂຕຊ້ຳ ສົງໄສນ້ຳຂຸ່ນແຮງ ມັນເລີຍບໍ່ຖືກ. ຕອນນີ້ເຮົາກະໄດ້ເມືອຢູ່ບ່ອນທີ່ພັກແລ້ວນະ. ນີ້ ເຮົາໂກະມອງ ກະເຮົາຕັດກະບັງຮຽບຮ້ອຍ ມີແຕ່ເຮົາຊິກຽມດັງໄຟ ແລ້ວເຮົາຈະມາເບິ່ງຜົນງານທີ່ເຮົາຫາໄດ້ໃນວັນນີ້. ນີ້ແຫຼະຜົນງານທີ່ເຮົາຫາໄດ້. ເຮົາປຸງນີ້ສຳເລັດ ມີແຕ່ເຮົາຊິຍັດໃສ່ກະບັງເລີຍ. ຂອງກິນຂອງເຮົາກໍຖືວ່າສາມກະບັງ. ກະບັງໜຶ່ງແມ່ນເຮົາລາມ ແລ້ວກະໜຶ່ງກະບັງແມ່ນເຮົາຍອກ ແລະ ກະບັງສຸດທ້າຍແມ່ນເຮົາເອົາຜັກໃສ່ເຂົ້າຕົ້ມ ເຮົາລາມຜັກຊື່ໆ. Long khi bermal dah he pacar mal kone. An. Kak. Kak lah. Kak, kalau web bul. ຂອງກິນຂອງເຮົາກະສຸກຮຽບຮ້ອຍ ມີແຕ່ເຮົາຊິກຽມຈັດບ່ອນກິນເຂົ້າເລີຍ ເພາະວ່າເຮົາຢ້ານຝົນຕົກອີກ. ປິດບັງ. ໂອ້ ສຳເລັດ ເຮົາຈັດພາເຂົ້າຂອງເຮົານີ້ ແຕ່ເຮົາຊິກຽມລົງມືກິນເຂົ້າເລີຍ. ໂອ້ ເຮົາເລີ່ມກິນເຂົ້ານີ້ ຄົນກໍມາແຫຼະ. ມາ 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 ທຸກຄົນ ກິນ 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 ກິນ. ຊ່ວງນີ້ນີ້ ຖ້າວ່າເຮົາກິນເຂົ້າຊ້ານີ້ ຝົນຕົກແນ່ນອນ. ອັນນີ້ກໍ 12 ໂມງ 12 ໂມງປາຍ. ເປືອກກຸ້ຍ ດອກແຄ ສຸດຍອດ. ຮີບກິນ ຮີບກິນ. ຕອນນີ້ເຮົາກິນເຂົ້າລຽບຮ້ອຍ ແລະ ເຮົາຊິນັ່ງພັກຜ່ອນ ແລ້ວຈຶ່ງຄ່ອຍອອກໄປຫາກິນຕໍ່. ປາທີ່ຫາໃນຄາບເຊົ້ານີ້ແມ່ນເຫຼືອສີ່ໂຕ ເຮົາຈົ່ງໄວ້ ເຫຼືອຫັ້ນແມ່ນເຮົາເຮັດກິນເບິດເລີຍ. ມາຂອງບໍ່ເປືອກ ມັນນຳພວກເຮົາ ລ້ຽງໃຫ້ມັນກິນ. ຄາບແລງນີ້ເຮົາໂກະມອງແລ້ວ ແລ້ວກະເຮົາຊິມ້ຽນໄວ້ ເພາະວ່າເຮົາຊິບໍ່ໃສ່ ເຮົາໃສ່ມອງນີ້ບໍ່ຖືກ ເຮົາລົງຊຸດນີ້ນີ້ນ້ຳຂຸ່ນແຮງ ປາມັນເລີຍບໍ່ຖືກ ເຮົາຊິບໍ່ໃສ່ ເຮົາຊິງົມເອົາຈັ່ງໜ້ອຍ. ຕອນນີ້ເຮົາກຽມອອກເດີນທາງແລ້ວ ນີ້ ແຕ່ເຮົາຊິລົງໄປຫາແຖວລຸ່ມເລີຍ ແລ້ວກະຊິເມືອເລີຍ. ຫາປາໝົດມື້ໄດ້ແຕ່ສ່ຳນີ້ ເອົາເມືອບ້ານ. ມັນຂຸ່ນ. ໄດ້ຢູ່ບໍ່ໂລໜຶ່ງ 2 ໂລ? ໂລໜຶ່ງ. ໄດ້ໂລໜຶ່ງເນາະ. ໄດ້ໂລໜຶ່ງ. ພໍໄດ້ປົ່ນຢູ່.